ະບາຍດີແມ່ພີ່ນ້ອງປ້ອງປາຍເບິດທຸກຄົນເນາະ. ມື້ນີ້ກໍພາມາເບິ່ງງານເນາະ, ງານທີ່ວ່າເຮັດໝົດມື້ໝົດເຊົ້າເນາະ. ນີ້ໆໆ ດຽວຊິພາໄປເບິ່ງ. ນີ້ໆ ແລ້ວກະກຳລັງທຳກະໂປງຢູ່ນະນີ້ ເພາະວ່າເຄີຍບອກເຖົ້າແກ່ຢູ່ວ່າເຮັດເຄື່ອງ ຢ່າຊິເຮັດເຄື່ອງຜູ້ຍິງ ເຮັດເຄື່ອງຜູ້ຊາຍເນາະ, ຊິບໍ່ໄດ້ມີກະໂປງນະ ຊິມີແຕ່ກາງເກງນະ. ອັນນີ້ຍາກ ໂອ້ ມາເຮັດກະປອກກະໂປງອີກນີ້. ມື້ອື່ນມື້ຮືກໍໄດ້ທາສີເນາະ. ອັນນີ້ເຮັດແບບຖອດໄດ້ເນາະ, ຖອດໄດ້ ກະໂປງແບບຖອດໄດ້ຄືກັນ. ນີ້ໆໆ ຖອດໄວ້ແລ້ວ. ອັນນີ້ກໍຊິຖອດທາສີ ແລ້ວກໍມາອອກໃຫ້ແໜ້ນກ່ອນ, ມາເຊື່ອມໃຫ້ມັນແໜ້ນກ່ອນ ດຽວໃສ່ກັບຄືນເນາະ. ອັນນີ້ຍັງກຳລັງຊິເຮັດກະໂປງຄຸມໂຕນີ້ອີກເນາະ ເພາະວ່າເຊບ ຢ້ານອັນຕະລາຍໃນຄົນທີ່ວ່າຊິທຳງານໃນເຄື່ອງຈັກເນາະ, ຕ້ອງເຊບໂຕນີ້ອີກ. ທຳກະໂປງຄອກໄວ້ຢູ່ໝ່ອງນີ້ອີກເນາະ. ມື້ອື່ນດຽວຊິເຮັດກະໂປງໂຕນີ້ອີກເນາະ, ທັງສອງເຄື່ອງເລີຍ. ເຄື່ອງນັ້ນກໍເຮັດ ນີ້ເຮັດໝ່ອງນີ້ເນາະ ຄືກັນເດະເລີຍເນາະ. ຈັ່ງໃດກໍຝາກເບິ່ງເນາະ, ດຽວບັດຕອນປະກອບກະໂປງ ດຽວຊິພາມາເບິ່ງອີກຄັ້ງເນາະ. ເອົາ ບໍ່ມີຫຍັງຫຼາຍ ກໍຂໍຈົບພຽງເທົ່ານີ້ແຫຼະ. ຂອບຄຸນຫຼາຍໆທີ່ເຂົ້າມາຮັບຊົມເນາະ, ຂອບຄຸນຫຼາຍໆ. ໄປແລ້ວ.